ບາຍດີທຸກຄົນ. ໂດຍ ຜູ້ໃດເຂົ້າມາແລ້ວທັກທາຍກັນແດ່ເນາະ. ຍິນຈື່ໄດ້ບໍ່ ML26 ກັບ ML17 ມາເດີນຳມາເດີ. ມື້ນີ້ເນາະ ກະເປັນໂອກາດດີທີ່ມີເວລາວ່າງຈາກ ML17 ກັບ ML26 ເປັນຫຍັງຄືບໍ່ຊື່ວະ? ເນາະ ຈຽບເນາະ. ຈຽບ ຂໍແນະນຳໂຕກ່ອນເນາະ. ອັນນີ້ຊື່ດີເດີ. ໂດຍ ອັນນີ້ຈຽບ. ໂດຍ ຊື່ຈຽບເນາະ. ມື້ນີ້ຄືພວກເຮົາມີໂອກາດວ່າງຕົງກັນ ເລີຍນັດກັນມາກິນເຂົ້າສວຍ ແລ້ວກະມີໂອກາດດີໆ ມີໂອກາດໄດ້ມາເຈີກັນ. ປົກກະຕິກະຫາເວລາຍາກເນາະເຮົາເນາະ. ແມ່ນ ເພາະວ່າບໍ່ຄ່ອຍໄດ້ໃສ່ໝວກ ພໍສົມຄວນເລີຍ. ກະມີໂອກາດໄດ້ມາລົມກັນ ແລ້ວກະໄດ້ມາເຈີກັນເນາະ. ຄື ມື້ນີ້ ຈຽບ ໃຫ້ຈຽບເປີດເລື່ອງກ່ອນຊະ. ມື້ນີ້ເນາະ ພວກເຮົາມີໂຄງການດີໆ ທີ່ຄິດແບບຄອນເທັນມາ ແລ້ວກະຢາກໃຫ້ທຸກຄົນເຂົ້າມາມີສ່ວນຮ່ວມໃນຫົວຂໍ້ນີ້ນຳກັນ. ຄືພວກເຮົາສອງຄົນເນາະ ໄດ້ມີໄອເດຍຄິດວ່າ ຖ້າສົມມຸດເນາະ ບໍ່ແມ່ນຖ້າສົມມຸດແຫຼະ ບໍ່ຖ້າສົມມຸດແຫຼະ ບໍ່ໄດ້ຖ້າສົມມຸດເນາະ ເອົາແບບແທ້ໆເລີຍ ຄືແບບເຮົາຈະສ້າງຄວາມດີມື້ໜຶ່ງເນາະ. ຄືຢາກໃຫ້ທຸກຄົນເນາະ ແຊໄອເດຍມາວ່າ ຖ້າມື້ໜຶ່ງເຈົ້າສ້າງຄວາມດີຫັ້ນ ເຈົ້າຈະເຮັດຫຍັງ ຫຍັງຊີ້ນະ. ແມ່ນ ຢາກໃຫ້ແຊໄອເດຍນຳກັນ. ຢາກໃຫ້ທຸກຄົນ ຫຼືວ່າໝູ່ເພື່ອນເນາະ ທີ່ເຂົ້າມາເບິ່ງເນາະ ຢາກໃຫ້ແຊໄອເດຍນຳກັນ ຫຼືວ່າສາມາດແນະນຳເຂົ້າມາແບ່ງປັນກັນຫັ້ນແຫຼະ ວ່າຄົນເຮົານີ້ນະ ຈະສາມາດເຮັດຄວາມດີໄດ້ມື້ໜຶ່ງນະ ຈັກເທື່ອ ຫຼືວ່າແນະນຳເຮົາກະໄດ້. ຄືວ່າ ຄືເຮົາສອງຄົນເວົ້າຕົງໆເລີຍ ແບບກະຢາກເຮັດຄລິບອີ່ຫຍັງຫັ້ນນະອອກມາ ເພື່ອໃຫ້ເບິ່ງ ໃຫ້ແບ່ງປັນໃຫ້ໝູ່ເພື່ອນ ແລ້ວກະສັງຄົມໄດ້ເຫັນຫັ້ນນະ. ໂດຍ ວ້າຍ ໂດຍ ຄືໂຕນີ້ເນາະ ເປັນແບບຄ້າຍໆວ່າ ຄືມື້ນີ້ເຮົາອາດຈະບໍ່ຮູ້ວ່າເຮົາໄດ້ເຮັດຄວາມດີໄປບໍ່ ຫຼືເຮົາອາດຈະໃຊ້ຊີວິດຂອງເຮົາປົກກະຕິ ແຕ່ຖ້າເຮົາຄິດຫົວຂໍ້ຂຶ້ນມາວ່າ ເອີ ເຮົາຕັ້ງໃຈຈະເຮັດຄວາມດີມື້ນີ້ຫັ້ນນະ ກະຢາກໃຫ້ທຸກຄົນແບບຄອມເມັນ ແລ້ວກະແນະນຳພວກເຮົາມາໄດ້ເນາະ. ຢາກໃຫ້ມີແບບສ່ວນຮ່ວມນຳກັນ ວ່າຖ້າແບບໂຄງການນີ້ເຮົາຈະສ້າງຄວາມດີໄປນຳກັນເມື່ອເທື່ອ ອີ່ຫຍັງປະມານນີ້ຫັ້ນນະ ແລ້ວມັນຈະດີບໍ່? ເອົາຕົວຢ່າງໃຫ້ເຫັນພາບເນາະ ຄືແບບການເກັບຂີ້ເຫຍື້ອ ແບບແບ່ງ ແບບຄ້າຍໆແບບແຍກຂີ້ເຫຍື້ອຫຍັງ ກະເປັນການເຮັດຄວາມດີຢ່າງໜຶ່ງເນາະ. ການ Invite ML17 to our office ໄປບໍ່? ຍົກຕົວຢ່າງຄືແບບ ເບິ່ງແຍງການກິນການນຸ່ງຂອງພໍ່ແມ່ປະຊາຊົນ. ອັນນີ້ກະແມ່ນໄອເດຍອີກໄອເດຍໜຶ່ງເນາະ. ມັນຫຼາຍໆຢ່າງເລີຍ ແບບ ຄືແບບການຊ່ວຍເຫຼືອແບບທຸກຢ່າງ ແມ້ກະທັ່ງຄົນອ້ອມຂ້າງ ສິ່ງເລັກໆນ້ອຍໆ ມັນກະເປັນການເຮັດຄວາມດີຢ່າງໜຶ່ງເລີຍໂຕນີ້. ກະຂອບໃຈເນາະ ສຳລັບຄຳຄິດເຫັນແລກເນາະ ຂອງເອື້ອຍຊິມ. ໂດຍ ເອື້ອຍຊິມມິນິ. ແມ່ນບໍ່? ແມ່ນບໍ່? ແມ່ນ. ກະເຮົາຈະເອົາຫົວຂໍ້ນີ້ໄປພັດທະນາຕໍ່ຍອດ. ອັນນີ້ກະດີໄດ໋ໂຕນີ້ນະ. ແມ່ນ ເປັນ ໄດ້ແບບ ຢາກໃຫ້ແບບແຊກັນເຂົ້າມາຫຼາຍໆເນາະ ເພາະວ່າແບບຢາກເຫັນນະ ຢາກເຫັນຄວາມຄິດເຫັນຂອງຫຼາຍຄົນ ເພາະວ່າ ສະບາຍດີ ເຮົາສອງຄົນມັນກະຍັງໜ້ອຍຢູ່ ຢາກເຮັດ ຢາກໄດ້ຫຼາຍກວ່ານີ້. ຢາກໄດ້ຫຍັງຫຼາຍ? ຢາກໄດ້ໄອເດຍ. ຕ້ອງເວົ້າໃຫ້ຈົບ. ໂດຍ ແຕ່ລະຄົນເຂົ້າມາທັກທາຍກັນໄດ້ເນາະ ກິນເຂົ້າສວຍແລ້ວຫຼືຍັງ? ຕອນສວຍນີ້ກິນເຂົ້າກັບຫຍັງ? ມື້ນີ້ເຮົາກະມາກິນເຂົ້າ ຢູ່ເນາະ ຢູ່ຫັ້ນ ຈຸດໆໆ ໂດຍ ຄືຊ່ວງນີ້ເນາະ ອາກາດໜາວແດ່ ກະຄືເຮົາເອງກະບໍ່ສະບາຍແດ່ມື້ນີ້. ອັນນີ້ກະບໍ່ສະບາຍ ອັນນີ້ກະບໍ່ສະບາຍ ພາກັນໜ້າບວມ. ສະບາຍດີເອື້ອຍເມົາ ພາກັນມາກິນເຂົ້າຢູ່ແຖວໂພນໄຊ. ຄິດຮອດເອື້ອຍເມົາເດ້. ຜູ້ໃດເຂົ້າມາເນາະ ແມ່ເກົ່າ ກົດໄລກົດແຊ. ຄິດຮອດແມ່ເກົ່າ. ກົດໄລກົດແຊ ກົດຫົວໃຈ ເປັນກຳລັງໃຈໃຫ້ພວກເຮົາແດ່ເດີ. ສະບາຍດີນາລີ. ສະບາຍດີ ສະບາຍດີ. ເຈົ້າຢູ່ໃສດຽວນີ້? ຕອນນີ້ຢູ່ແຖວໂພນໄຊເນາະ ມາກິນເຂົ້າ ຢູ່ວຽງຈັນ ແມ່ນບໍ່? ແມ່ລິນດາແມ່ນຄົນນັ້ນ ອັນຜູ້ທີ່ລາວມັກມານັ້ນ ຄອມເມັນເຮົານະ ນ້ອງທີ່ມັກມາຄອມເມັນ. ອໍ ຄິດຮອດ ຄິດຮອດ. ສະບາຍດີ ສະບາຍດີ ແນະນຳຊື່ແດ່. ໂດຍ ແນະນຳ ຊື່ດີ ສາຍຮູ້ແລ້ວ. ອັນໃດຄືບໍ່ເຫັນ? ຢູ່ສາຂານາໄຊ ໄວ້ກິນເຂົ້າ. ສະບາຍດີ. ຈະຣີວິວ ບໍ່ແມ່ນຈະຣີວິວ ຈະເວົ້າຫົວຂໍ້ຄືນໃໝ່ເນາະ ຄືຫົວຂໍ້ເຮົາແມ່ນຄືການຮ່ວມກິດຈະກຳ ຄືສ້າງຄວາມດີໄປນຳກັນມື້ລະເທື່ອ ອີ່ຫຍັງແບບນີ້. ແຕ່ລະຄົນມີຄວາມຄິດເຫັນ ແລ້ວກະໄອ ເດຍແນວໃດແດ່ ເຂົ້າມາໃຫ້ ເຂົ້າມາໃຫ້ຄວາມຄິດເຫັນ ມາແບ່ງປັນ ຊ່ວຍກັນເນາະ ຊ່ວຍກັນແບ່ງປັນ ເພາະວ່າຄລິບ ຄືສິ່ງທີ່ພວກເຮົາຈະເຮັດສອງຄົນນີ້ເນາະ ບໍ່ໄດ້ເພື່ອພວກເຮົາ ເພື່ອທຸກຄົນ ແລ້ວກະເປັນຄລິບຂອງທຸກຄົນເລີຍ ແບບຄ້າຍໆຢາກໃຫ້ທຸກຄົນມີສ່ວນຮ່ວມໄປນຳກັນຫັ້ນນະ ປະມານນີ້. ສະບາຍດີເອື້ອຍນາ ອຸດົມໄຊເດີ. ອໍ ສະບາຍດີ ສະບາຍດີ ສາວອຸດົມໄຊ. ສະບາຍດີ ຢູ່ອຸດົມໄຊເປັນແນວໃດ ໜາວບໍ່? ຢູ່ນີ້ເລີ່ມຮ້ອນແລ້ວ. ຢູ່ນະຄອນຫຼວງວຽງຈັນອາກາດກັບມາຢູ່ປົກກະຕິເນາະ ອາກາດ ປົກກະຕິແລ້ວ ອົບອຸ່ນ ຊິຮ້ອນ ອົບອຸ່ນຢູ່ ອົບອຸ່ນເນາະ ຊິຮ້ອນກັບຮ້ອນ ຊິໜາວກັບບໍ່ໜາວ. ບໍ່ຖິ້ມເພຍຊາຊາຍ ໂດຍ ບໍ່ຖິ້ມເພຍຊາຊາຍກໍເປັນພໍ່ທີ່ດີເລີຍ. ເອື້ອຍບຸດດາວບໍ່ຢູ່ນຳຫວາ? ບໍ່ເນາະ ເພາະວ່າ ເອື້ອຍບຸດດາວເຮັດພາລະກິດ ແມ່ນ ເພິ່ນມີພາລະກິດຫຼາຍ ຄືພວກເຮົາສອງຄົນກ່ອນຊິຫາເວລາມາເຈີກັນກໍຍາກແລ້ວ ຍາກຫຼາຍ ຂະໜາດຢູ່ໃກ້ກັນ ມັນບໍ່ຄື ຂອງຈຽບບໍ່ຂຶ້ນນະ ໄລຟ໌ສົດຂອງຈຽບບໍ່ຂຶ້ນ ມັນເປັນ ຕາຍແລ້ວ ໄປນຳກັນຕະຫຼອດ ໂອ້ຍ ສະບາຍດີ ມື້ໜ້າມານຳກັນເດີ ຟ້າໃສ ທິບປັນຍາ MLCC ນ້ອງຟ້າໃສ ໜ້າຮັກຫຼາຍ. ເປັນໃຜ ML26 ຫວາ? ML17 ແຫຼະເນາະ ເອົາຢອກ ເບີ 40 ເດ້ ML40 ນ້ອງໜ້າຮັກ. ສະບາຍດີ ຄຸນອາໄທ. ຕອນນີ້ກໍຈະເລີ່ມ ດຽວ ຖ້າວ່ານັ້ນ ຍັງ ຖ້າຊິເວົ້າເລື່ອງຄືນກ່ອນນັ້ນເນາະ ຄືວ່າເຮົາຈະ ດຽວຫຼັງຈາກທີ່ຈົບຕົວນີ້ແລ້ວເນາະ ດຽວພວກເຮົາຈະໂພສໄວ້ ແລ້ວກະ ຫຼືວ່າໃຫ້ແບບ ໃຫ້ໝູ່ເພື່ອນທຸກຄົນເນາະ ສາມາດແບບສະແດງຄວາມຄິດເຫັນໄດ້ຢູ່ກ້ອງໂພສໄດ້ເນາະ. ຜູ້ໃດເຂົ້າມາແລ້ວກໍທັກທາຍກັນເດີ. ຫິວເຂົ້າແລ້ວຫວາ? ຫຼືວ່າລືມ ML26 ກັບ ML17 ແລ້ວ ເຮົາລືມກັນເນາະ. ທັກທາຍກັນແດ່ໄດ້ເດີ. ໂອ້ຍ ອາລົມດີແຕ່ສວຍເນາະ. ຕົກເຟຣມ ຕົກເຟຣມ. ໂດຍ ມື້ນີ້ເນາະ ກະບໍ່ມີຫຍັງຫຼາຍ ກະຄືຂໍຢ້ຳຫົວຂໍ້ຂອງພວກເຮົາອີກເທື່ອໜຶ່ງ ກະຄືຢາກໃຫ້ແຕ່ລະຄົນແຊປະສົບການດີໆ ຫຼືວ່າຫົວຂໍ້ດີໆ ຄືຖ້າທຸກທ່ານແບບຈະສ້າງຄວາມດີມື້ລະເທື່ອທີ່ແບບຢາກແນະນຳພວກເຮົາຈັ່ງຊີ້ນະ ຄືແຕ່ລະຄົນມີໄອເດຍ ຫຼືວ່າມີໄອເດຍດີໆ ມີຫຍັງເນາະ ແນະນຳ ຫຼືວ່າຄອມເມັນມາ ຄອມເມັນມາຢູ່ກ້ອງໂພສເລີຍເນາະ ເພື່ອຢາກຂໍຄຳຄິດເຫັນ ຂໍຄຳປຶກສາຫັ້ນແຫຼະ ຢາກໃຫ້ທຸກຄົນມີສ່ວນຮ່ວມກັນເນາະ. ໂດຍ ແມ່ນ ຄອມເມັນລົງໃຫ້ພວກເຮົາແດ່ເດີ ເພື່ອຈະໄດ້ມີໄອເດຍຫຼາຍໆ ເພາະວ່າເຮົາບໍ່ໄດ້ເຮັດແຕ່ຄັ້ງດຽວເນາະ ເຮົາຈະເຮັດໄປເລື້ອຍໆ ແລ້ວກະເພື່ອເປັນກຳລັງໃຈໃຫ້ພວກເຮົາອີກ ແລ້ວກະເພື່ອທຸກຄົນ ເພື່ອສັງຄົມ. ອໍ ວັນນີ້ມາເດີ ມາເດີ. ໂດຍ ສຳລັບມື້ນີ້ເນາະ ກະຈະປິດປະໂຫຍກ ປິດປະໂຫຍກ ປິດວິດີໂອນີ້ ປິດວິດີໂອ ໂດຍ ດຽວຈະຂໍຕົວໄປກິນເຂົ້າກ່ອນ ດຽວມື້ໜ້າຈະມາໄລຟ໌ສົດໃໝ່ເນາະ.